ທະບຽນບ້ານ. ໂດຍ. ສະບາຍແດ່ເດີອ້າຍເດີ. ເມືອງເຊໂປນ ບ້ານສະກີເພີນ. ໄມ້ອັນນີ້ມັນ ໄປໄກໆ ດຽວມັນຊິຢູ່ແຖວ ເອົ້າ. ເຮັດ ໂອ້ຍ. ຫຍັງເດ້ບາດນີ້ ຂຶ້ນທະບຽນບໍ່ນະ? ຂຶ້ນທະບຽນບໍ່ອ້າຍ? ໂອ້ ແມ່ເຈົ້າຂອງເຮືອນນະ ແມ່ ແມ່ ເຈົ້າຂອງເຮືອນໃຫ້ລົງມາໂລດ. ນີ້ເດ້ ເສື້ອດຳຫັ້ນເດ້. ອໍ ຂຶ້ນທະບຽນ ທະບຽນເນາະ. ໂດຍໆ ຫຶ ມີຫຍັງນະ? ໄປນີ້ບໍ່? ຂຶ້ນທະບຽນ. ໂດຍ. ທະບຽນບ້ານ. ໂດຍ. ສະບາຍແດ່ເດີອ້າຍເດີ. ເມືອງເຊໂປນ ບ້ານສະກີເພີນ. ສະກີພີນເນາະ. ໂດຍ. ອໍ ແລ້ວນ້ອງປັອບເອົາຖືກອັນເລກ ເລກເທົ່າໃດນີ້? ເລກຫຍັງເດ້ນີ້ເນາະ? ໂດຍ ເຈົ້າຮູ້ແລ້ວບໍ່ນີ້? ຍັງ. ເອົາລຸ້ນນຳກັນເນາະ ຈັກຊິແມ່ນທະບຽນຫຍັງ. ເຮົາເລືອກເອງບໍ່ໄດ້ ໄດ້ເນາະ. ເນາະ ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີນຳກັນອີກເນາະ. ມື້ທີ 5 ແລ້ວເນາະ ທາງຊ່າງເຮົາເພິ່ນມາດຳເນີນການ ການປຸກສ້າງ. ເຂົ້າພັນສານີ້ບໍ່ໄດ້ເມືອເລີຍພີ່ນ້ອງເອີຍ ພຸ້ນລະ ສິ້ນເດືອນສະເທືອນໃຈພຸ້ນລະ ຈັ່ງຊິເດີນທາງ. ຂ້ອຍຊິເມືອມື້ນີ້ເດ້ຂ້ອຍນະ. ເອົາເມືອມື້ນີ້ບໍ່? ເມືອເຂົ້າພັນສາກ່ອນ. ໂດຍ. ເຂົ້າພັນສາ ມີຈັກຂໍ້ແດ່ ຄັນວ່າເມືອເຂົ້າພັນສາ? ເອົ້າ ບໍ່ຈັກແລ້ວ ເຂົ້າຈັກ ແໝ ຢ່າເວົ້າວ່າເຂົ້າພັນສາຊະ. ບໍ່ເວົ້າໄດ້ວ່າຈັນເດ້ ມີແຕ່ວ່າເມືອທຳບຸນຊື່ໆກໍພໍ. ເວົ້າແນວນັ້ນ ອັນຄົນທີ່ວ່າເມືອເຂົ້າພັນສານັ້ນ ບໍ່ໃຫ້ເວົ້າເລີຍ ປ່ຽນໃໝ່ຊະ. ເມືອເຂົ້າແລ້ວບໍ່ເຮັດບໍ່ໄດ້ຄືເກົ່າ. ເມືອທຳບຸນດີກວ່າ. ໂອ້ຍ ນີ້ເລີຍ ບອກລົງ 0037. 0037 ບໍ່? 0037. 0037. ເລກບ້ານເຮົາ. ເອົາສຳມະໂນລົງໃຫ້ເຂົາເດີ. ເອົາສຳມະໂນລະ. ໂອເຄ ຈະເອົາໄປ. ໂອ້ ເອົາ 92 ຄັບ. ບໍ່ເຫັນປຶ້ມເນາະ ບໍ່ແລ້ວເຈົ້າຈະກວດປຶ້ມນີ້ເດີ. ຊື່ເພິ່ນເອົາແຕ່ຊື່ຕາມປຶ້ມເດ້. ກໍປຸກໃໝ່ລະ ເບິ່ງຊິ. ຢູ່ໃສ? ໜ່ວຍ 3 ອັນ ໜ່ວຍ 3 ນະ ໜ່ວຍ 3 ໜ່ວຍ 3. ເບີຫຍັງ? ໜ່ວຍ 3 ໜ່ວຍ 3 ເລີຍ ໂອ້ ທົ່ວໜ່ວຍ 4. ຕຳລາໜ່ວຍ 4 ນີ້ 037 ເດ້ 39 2 ກັບ 0 ຍິງບໍ່ມີແລ້ວ ມີແຕ່ສອງຄົນ. ເລີຍ 0037 ແລ້ວວະ. ແມ່ນ ເບິ່ງຢູ່ເນາະ ບໍ່ ຮະ ອາການຢູ່ໜ່ວຍໃດ? ອາການນີ້ ອາການ ອາການນີ້ເນາະ ເບີນັ້ນ ຢູ່ໜ່ວຍໃດ? ອາການເດ້ ທະບຽນປຶ້ມສຳມະໂນຄົວເຈົ້າເບີ ຄືວ່າ ໂດຍ. ເບີຫຍັງ? ເຂົາບໍ່ໄດ້ມາຈົດເອົາ ຂ້ອຍບໍ່ຮູ້ ຍັງ ເຂົາຍັງບໍ່ແຈ້ງ. ນີ້ເດ້ ນີ້ເດ້ ເລກນີ້ບໍ່ແມ່ນບໍ່? ບໍ່ແມ່ນເນາະ. ອັນນີ້ເລກທີ່ປຶ້ມຕົວນັ້ນ. ອໍ ທີ່ປຶ້ມເນາະ. ເຮັດໃໝ່ຫວ່າງໜຶ່ງນີ້ເດ້. ຍັງງົງຢູ່ ກໍເຮັດໃໝ່ເນາະ. ນີ້ມາເພີ່ມໃສ່ຢູ່ພີ້ບໍ່? ໃຫ້ເສຍຢູ່ໜ່ວຍ 3 ໂລດນີ້. ໜ່ວຍ 3 ຂອງໃຜ? ແຍກແຕ່ຂອງອາການ ແຍກແຕ່ໃຜນີ້? ແຍກໃໝ່ບໍ່? ບໍ່ ເປັນຂອງລາວເອງເລີຍ. ແຕ່ກ່ອນລາວກໍຊື່ພໍ່ເພິ່ນຕະເມີ ບັດນີ້ຊື່ແມ່ເພິ່ນນາງກຳ ກໍໄດ້ບໍ່ນາງກຳ. ແມ່ນ. ແຕ່ວ່າເຫຼັ້ມເກົ່າ ນາງອາກັນ ມັນບໍ່ມີ ຂາດເດ້ ເລີຍເຮັດເຫຼັ້ມໃໝ່. ມັນນາງກຳ ຂອງວ່າຊື່ເຂົາກໍພວກອັນນີ້ນະ ກໍໄປເຮັດ ຈັກເຂົາໃຊ້ຫ້າມເຮັດ ມັນອ່ານຊື່ໄດ້ໃຫ້ເຂົາ ບໍ່ມີແລ້ວ ຂຽນຢອງເອົາເດ ນາງກັບ ນາງກັນ ແຕ່ວ່າມີປ້າຍເນາະ ນາງກັບ ບໍ່ມີເດ້ ມັນຊື່ ບໍ່ມີຊື່ເດ້ ມີປ້າຍນາງອາກັນນີ້ ແລ້ວແຕ່ວ່າຊິໃຊ້ໃຫ້ລາວບໍ່ດີນີ້ ໃຊ້ ຂອງມັນມີຊື່ຢູ່ໃນນີ້ ໃຊ່ ແຕ່ວ່າເຮົາຍັງບໍ່ໄດ້ ຍັງ ບໍ່ໄດ້ໃສ່ປ້າຍ ບໍ່ໄດ້ໃສ່ປ້າຍ ຖ້າເຮົາສະເໜີໃໝ່ເອົາປ້າຍຕົວໃໝ່ ມັນມີປ້າຍຢູ່ໃນຂອງມັນນີ້ ຕະເມີນີ້ ພໍ່ນີ້ມີ ຕະເມີ ຕະເມີ ຢູ່ໃນໃດຕະເມີ ນີ້ ໂອ້ ຕະເມີ ຕະເມີ ກະຊັ້ນກໍມາ ຕະເມີ ເສຍແລ້ວກໍຕ້ອງເອົາອອກ ອັນນີ້ກໍເຮັດສຳໂນໃໝ່ ສຳໂນເກົ່າມັນມີພໍ່ເຂົາເດ້ ສຳໂນໃໝ່ ພໍ່ບໍ່ ແມ່ມັນບໍ່ ໂດຍພໍ່ ຊື່ແມ່ມັນ ເສຍແລ້ວ ພໍ່ເສຍແລ້ວ ແລ້ວໃສ່ຊື່ແມ່ແລ້ວ ຊື່ແມ່ ໃສ່ຜູ້ແມ່ກໍໄດ້ເນາະ ຕະເມີນີ້ບໍ່ ຕະເມີ ຕະເມີແມ່ນແຫຼະ ຍັງຢູ່ຫັ້ນແຫຼະເນາະ ນາງອາກັນ ແມ່ນແຫຼະ ມັນມີ ເຫັນບໍ່ ອາກັນລະມັນຕົວໃດ ກັນເຫິງ 038 ຄຳບໍ່ ຍັງກໍນາມສະກຸນລາວ ແມ່ນ ແມ່ນ ແມ່ນແຫຼະ ຄຳ 0037 ເດ້ ຄືທະບຽນບ້ານ 0037 ບ້ານ 0037 ເນາະ ແມ່ນບໍ່ ຈັກຄົນໃນເຮືອນນະ ເບິ່ງສະໂນ ເບິ່ງ ເບິ່ງ ຫົກຄົນຫວາ ປຶ້ມລາວເຮັດໃໝ່ ເຈັດ ເຈັດຄົນ ເຈັດຄົນ ຫົກສອງ ຕິດຫັ້ນນະ ຕິດໝ່ອງຂ້າງມັນນະ ດີ ໄດ້ດີເລີຍ ໄດ້ພີ່ນ້ອງເຮົາ ໄດ້ໝ່ອງໃດ ໄດ້ແລ້ວ ຈັກໜ້ອຍກ່ອນເດີ ໝ່ອງນີ້ເນາະນີ້ ໄດ້ຍິນເສົານີ້ ພໍດີຕິດອັນວ່າໃຫ້ມັນບໍ່ເຫັນແປ້ວແມ່ ຍິນພ້ອມຕິດກັບເຂົາເລີຍເນາະ ຍ່າງຂຶ້ນບັນໄດກໍເຫັນ ເຫັນໂລດນະ ເຮືອນບໍ່ທັນແລ້ວ ຂຶ້ນປ້າຍແລ້ວບັດນີ້ ຄັກດີນີ້ເນາະ ເຮືອນຍັງບໍ່ທັນແລ້ວ ໂດຍ ປ້າຍ ແລ້ວ 037 ເນາະ ໜ່ວຍ 3 ບອກເລກແລ້ວ ເຮືອນຫຼັງນີ້ບໍ່ໄດ້ຍາກເດ້ນີ້ ໂອ້ ຕົວວ່າຈວດຈັກຢູ່ແລ້ວເນາະ ໂດຍ ຄືນີ້ອອກປາກແກງ ນີ້ອອກ 37 ອອກອັນເລກຫ້ານມື້ນີ້ ນີ້ເດ້ ເລກໄທເດີພີ່ນ້ອງເດີ ຈັດໂລດ ຕ້ອງຂຶ້ນ ລົງຂຶ້ນ ໄດ້ຢຽບມາ ໄດ້ຫາ ນີ້ໆ ຫ້າມອັນນີ້ໄດ້ບໍ່ ເອົາລົດນີ້ເລີຍໄດ້ບໍ່ ເອົາລົດນີ້ກໍໄດ້ ນີ້ ຢືມລົດກໍຈະ ເຈົ້າບໍ່ ແມ່ນ ລົດເບົາ ເດ້ ອ້າຍລາວໄປຈັບ ເຖິງບໍ່ ຈັບ ບໍ່ ບໍ່ ໃຫ້ໃສ່ພີ້ ມາເສົາ ເສົາພີ້ ນີ້ນະ ເຈົ້າຂຶ້ນລົດຂຶ້ນ ລາວວ່າຈັ່ງແມ່ນເຮັດຍາກເນາະ ບໍ່ ຕິດເສົາແທ້ມັນຈະງາມ ນີ້ ມັນແປະໃກ້ເສົານະ ເອົາໝ່ອງໃກ້ໆ ຫິມ ໝ່ອງອັນນ່າ ຊ່າງເພິ່ນຂີດ ອັນມິກປຶ້ມນະ ນົດເດ້ ນົດ ນົດເລີຍ ພຸ້ນແຫຼະ ເລື່ອງງາມຍາມດີມື້ນີ້ເນາະ ກ່ອນທີ່ ຕ້ອງໄດ້ປ່ຽນ ຮອດມື້ເຂົ້າພັນສາມື້ອື່ນນີ້ ທະບຽນບ້ານມາຕິດພີ່ນ້ອງ ຄັກຫຼາຍ ສອງຊື່ ມັນຊື່ເມຍ ມັນຊື່ມັນແລ້ວ ຈັບໃສ່ໄດ້ແລ້ວເນາະ ຫງາຍຫຼັງເດ້ ໂອ້ ພິລຶກແທ້ເວີຍ ນີ້ເນາະ ເອົາຮຽງເສົາເດ້ ຕິດກັບເສົາໂລດ ຕະປູຫັ້ນ ຂີດຕາມ ຈັກໂລນາຍເພິ່ນ 030 0037 ເນາະ ໄມ້ອັນນີ້ມັນ ປ່ອງນຳໄປຈັກເນາະ ເອົານັ້ນ ໄມ້ນັ້ນ ໄມ້ 18 ນະ ເປັນອັນເດີ 18 ໄປ ເອົາໂຕຫັ້ນບໍ່ແໜ້ນ ຕິດ ແລ້ວ ໂອເຄແລ້ວ ເປັນຫຍັງ ຄັກເນາະ ບາດນີ້ເນາະ ເບົາສຽງເນາະ ໄປກ່ອນ ຈະໄປແລ້ວ ຫຼັງໃໝ່ ໂອ້ ແຂວງສະຫວັນນະເຂດ ເມືອງເຊໂປນ ຮະ ໂຕນີ້ເຮືອນນ້າບ່າວ ບໍ່? 0071 0071 ຂອບໃຈ 071 ເອົາມາ. ຮຽບຮ້ອຍເນາະ ຂຶ້ນປ້າຍທະບຽນ. ໂດຍ. ໂອ້ ບັດນີ້ລາຍການຕໍ່ໄປເຮືອນນ້າບ່າວເຈົ້າບໍ່? ໂດຍ. ຫ້າໜ່ວຍພຸ້ນບັດນີ້ເນາະ. ໂດຍ. ໂອ້ ເໝາະເດເນາະ ງາມເດ ໃສ່ຍິງເຫັນເດີພີ່ນ້ອງເອີຍນີ້. ແມ່ນ. ເຫັນເດີນີ້. ບັດເຮົາເຮັດບັນໄດຂຶ້ນອີກ ງາມເນາະ. ງາມຂຶ້ນໄປ ມັນໃຫ້ມັນເຫັນໜ້າທາງຂຶ້ນ. ໂດຍ. ຂຶ້ນໄປເທິງກ່ອນກໍໄດ້ເນາະ. ບັນໄດນີ້ຍັງບໍ່ທັນໄດ້ມີໃຜອັນນີ້ຈັກເທື່ອລະວ່າເນາະ. ຍັງ ບໍ່ທັນໄດ້ລົ້ມຈັກເທື່ອເນາະ. ຍັງ. ໂອ້ ກົບຄັກອີ່ຫຼີນີ້. ໄມ້ກັນດາຄັກນະ. ໄປເອົາເຕັ້ນລຳວົງ. ເສຍແຕ່ວ່ານ້ອງປັອບເພິ່ນເຕັ້ນບໍ່ໄດ້. ປັອບເນາະ ເຕັ້ນບໍ່ໄດ້ເດ້. ໂດຍ. ອັນນີ້ກໍມາແລ້ວເນາະ. ໂອ້ ເມື່ອກ່ອນບໍ່ຊຽງເອີຍ ຂ້ອຍຄິດວ່າຊິເຮັດຄືເຮືອນນ້ອງໃຈດີ ບໍ່ແມ່ນເນາະ. ບໍ່ ບໍ່ແມ່ນ. ອັນເຮືອນນີ້ເປັນປິດ ປິດເບິດເລີຍເນາະ. ເປັນຄືເຮືອນວັດຕະໂລະນີ້ນະ ຂຶ້ນແຕ່ໜ້າຕ່າງ. ໂດຍ. ມີແຕ່ອັນລະບຽງໝ່ອງຫັ້ນເນາະ. ລະບຽງ ໂດຍ ຂຶ້ນໄປໜ້ອຍໜຶ່ງຫັ້ນແຫຼະ ທາງໜ້າ ເປີດປະຕູເນາະ. ເປີດປະຕູເຂົ້າໄປ. ເວົ້າງ່າຍໆ ຄ້າຍໆເຮືອນປະຕູເດ້. ແມ່ນ. ປະຕູ 7 ປີ. ປະຕູ 7 ປີ. ແຕ່ວ່າອັນນີ້ມັນປິດໝົດເລີຍ. ແມ່ນໆ. ປະຕູໃຫຍ່ ຂະໜາດໃສ່ໃບໜ້າຈະຄິດບໍ່ໄດ້. ນີ້ກໍເປັນຫ້ອງຄືເກົ່າເນາະ. ຫ້ອງນອນສອງຫ້ອງ. ນີ້ເປັນຫ້ອງໂຖງ ຫ້ອງໂຖງ ຫ້ອງນອນເລີຍ. ເອົາ ການລັອກຫຍັງນີ້ ຂະໂມຍຫຍັງເຂົ້າມາບໍ່ໄດ້. ເອົາ ຍັງບໍ່ເລື່ອຍບໍ່? ແບບກ່ອນຊື່ໆ. ອໍ ໂດຍ. ໃຊ່ ຖ້າມັນບໍ່ງາມສູດ ເປັນຫຍັງ ມັນເດືອດແຕກບໍ່? ຕື່ນ. ໃຜເປັນຫຍັງ? ບໍ່ ເຂົາເຈົ້າເວົ້າຫຍອກກັນ ເຂົາຕົກໃຈ. ງາມອີກເນາະ ເພິ່ນເຮັດກ້ຽງເນາະ. ລຸ້ນແບບແມງວັນຈັບກໍບໍ່ຢາກໄດ້. ຮະ? ແລ້ວຢູ່ໃສ? ປ້າ ຂີ້ເຂັບບໍ່? ດຽວລົງໄປເບິ່ງຕາລາງກ່ອນ ຂອງຂ້ອຍພີ່ນ້ອງ. ຕົກເດ້. ຢູ່ໃສຕະໂລະ? ຂີ້ເຂັບ. ໂອ້ ໄດ້ຂີ້ເຂັບຊັ້ນບໍ່ຊຽງມື້ນີ້. ປ້າຍ 03 ຂີ້ເຂັບ 00. ໂອ້ ຂ້າເພິ່ນໄດ້. ວ່າລະ ມູນເຂົ້າປ່າພຸ້ນ ມູນເຂົ້າປ່າພຸ້ນ ເພິ່ນເບຍເຈົ້າທີ່ ເຂົ້າປ່າ ເຈົ້າທີ່ມີ. ໜູ ໜູ ເອົ້າ ໜູກໍມີ. ໂອ້ ມັນຫຼາຍໂຕແທ້ ບໍ່ຊື້ດອກ ເດ້. ເບິດເງິນຫຼາຍເດ້ນີ້. ໝາກໍມີ ເຂັບກໍມີ. ເຂັບ ຕັນອະ. ໝາ. ແນວໃດ ເຮົາຊິເອົາໄປໄວ້ໃສ? ໂອ້ຍ ໃຫຍ່ເດ້. ເຮົາຊິເອົາໄປໄວ້ໃສ? ອັນພຸ້ນ ຂຶ້ນເຂົ້າປ່າພຸ້ນ. ໄລ່ອອກມາຢູ່ຫັ້ນເນາະ. ເຂີ່ຍອອກມາຢູ່ ເຂີ່ຍອອກມາຢູ່ຕະໂລະ. ມາ ມາ. ບໍ່ ເຂີ່ຍອອກມາຊື່ໆ. ໄວ້ໃຫ້ມັນຕາຍບໍ່? ໂອ້ຍ ຂ້າມັນໂລດເນາະ. ໂອ້ຍ ຢ້ານເດ້ ຢ່າມັນດອກ ຢ່າມັນດອກຕະໂລະເອີຍ. ນີ້ມັນ ເປັນຫຍັງບໍ່ຊາເພິ່ນເປັນຫຍັງ? ປ່ອຍໃຫ້ເພິ່ນໄປຊະ. ໂດຍໆ ໄປອະປະ ຕົວເພິ່ນອະ. ໂຕໃຫຍ່ໜຶ່ງບໍ່ຊຽງເອີຍ. ເອົາມາຊ່ອຍຄຳນີ້. ໂອ້ຍ ໄປໄກໆ ດຽວມັນຊິຢູ່ແຖວ. ເອົ້າ ເຮັດ ໂອ້ຍ ຕະໂລະ ເຈາະຕັງກະໄບຕະໂລະ ໄວ້ກະຕອກຕະໂລະ ຕະໂລະ ຕະໂລະ. ໄດ້ແລ້ວ ພໍແລ້ວ ເລື່ອງໄມ້ກົບເນາະ ແຕ່ວ່າພົບເຈີເຫັບພີ່ນ້ອງ ເບິ່ງອີກຢູ່ຫະ ຈະບໍ່ມີຢູ່ບໍ່ຈັກ ຫຶ ເບິ່ງອີກຢູ່. ເຮົາປະໄວ້ດົນເດ້ເນາະ ປ່ຽນ ແມ່ນ ເບິດແລ້ວ ເບິດ ບໍ່ມີ ແມ່ນ ເບິດ ມີແລ້ວເນາະ ໂດຍ. ເບິດແລ້ວ ໄປ ລະມີແຕ່ລຸ້ນແປ້ນນຳກັນເນາະ ຊິພໍ ແມ່ນ ໂດຍ. ງາມເນາະ ມື້ນີ້ຫັ້ນໄດ້ ຂຶ້ນປ້າຍແຫຼະ ແມ່ນ. ຄັນວ່າເຂົ້າແມ່ປາຊິລາເຂົ້າໄປນີ້ ຍັງເລ່ນໄດ້ເດ້ບາດນີ້ ໂດຍ ລົງສີລົງຫຍັງເຂົ້າໄປ ແມ່ນ ພໍດີເລີຍ ອັນນີ້ກໍສີຟ້າ ແຕ່ວ່າເຂັ້ມແດ່ໜ້ອຍໜຶ່ງ ແມ່ນ ຢູ່ເທິງກໍຄືກັນ. ເນາະ ໂດຍ. ອັນ ບໍ່ຈັນ ພີ່ກ່ອນແປັບໜຶ່ງ ພີ່ກ່ອນ ຄືໄດ້ຍິນວ່າທາງເຂດເຮົາມີແວ່ວໆບໍ່? ໂອ້ ຍັງ ຍັງ ຍັງ. ເຈົ້າວ່າມີເດີ່ນຢາກຂາຍ 20 ລ້ານນະ. ເອົາເດີ່ນນັ້ນເຮົາໄປເບິ່ງແລ້ວ ໂດຍ ມັນຖືກດີວ່າຈະຊື້ໃຫ້ລາວ ແຕ່ວ່າສັງເກດວ່າເພິ່ນມີດິນນ້ອງຢູ່ວ່າຊັ້ນ ດິນນ້ອງຂອງລາວມີຢູ່ ເພິ່ນກໍເລີຍວ່າ ໂອ້ ຢ່າແລ້ວຊັ້ນເນາະ. ແຕ່ວ່າອັນນີ້ລາວກໍຍັງຢາກຂາຍຄືເກົ່າຢູ່ ເພາະວ່າຖາມຫຼັງໄມກໍຄືວ່ານັ້ນເນາະ ສະໄໝກ່ອນໃບທີ່ດິນທີ່ຫຍັງຍັງບໍ່ມີໃບດິນໃບຫຍັງແຫຼະ ເຂົາເຈົ້າກໍເລີຍຢາກຂາຍອອກ ແລ້ວຢ້ານຄົນອື່ນຫຍັບເຂົ້າ ເພາະວ່າມັນອັນນີ້ນະ ມັນຍັງບໍ່ເປັນສ່ວນໂຕປານໃດເນາະ ເປັນສ່ວນໂຕປານໃດ. ເວົ້າງ່າຍຍັງບໍ່ມີລາຍລັກອັກສອນ. ທີ່ປະຊາຊົນມາ 30 20 ຫຼຸດໜ້ອຍເລີຍ. ແລ້ວຫາສັ່ງເພິ່ນ ເພິ່ນວ່າເພິ່ນມີນ້ອງສາວເພິ່ນ ເນາະ ກຳລັງເລີ່ມ ກຳລັງປູແປ້ນພີ່ນ້ອງ. ກົບຢູ່ລຸ່ມພີ້ຍັງ ແລ້ວກໍຂຶ້ນໄປເທິງພຸ້ນກໍຕ້ອງໄລ່ກົບອີກ. ໂດຍ. ມື້ນີ້ກໍຄືຊິໄຂແປ້ນແລ້ວເລີຍ. ໂອ້ ຊ່າງເພິ່ນຊ່ອຍກັນດີຢູ່ເນາະ. ໂດຍ. ເອົາ ຈັ່ງໃດເນາະ ນັ້ນມາກໍຄົງຊິໄດ້ຢູ່ກິນຢູ່ດອກພີ່ນ້ອງ ທາງເບິ່ງຊ່ວງແລງໆ ຫຼືວ່າຊ່ວງນັ້ນແຫຼະ ຊິເຂົ້າມາອີກເທື່ອໜຶ່ງ ແລ້ວກໍຊື້ນ້ຳຊື້ໃນມາໃຫ້ເນາະ. ໂດຍ. ເອົາ ດຽວໄປວຽກຕໍ່ກັນເດີ. ໂດຍ ຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ແລ້ວກໍທາງ FC ທີ່ເຂົ້າມາຮັບຊົມຄລິບນີ້ເດີ ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນເດີ. ໂດຍເນາະ ອ່ະ ພີ່ນ້ອງ ໂອ້ຍ ເວົ້າຕັ້ງນານ ໄມເສຍອີກແລ້ວ ພີ່ນ້ອງເອີຍເນາະ. ອຸກອັ່ງມະໂນນັງບາດນີ້ ເມື່ອຍເດ້. ໄມສາກແບັດບໍ່ເຂົ້າພີ່ນ້ອງ ແບັດໄມເສຍເລີຍ ຮ້ອຍເລີຍ ສອງສາມຄລິບແລ້ວບໍ່ໄດ້ຍິນມານີ້. ເນາະ. ໄປພີ່ນ້ອງເນາະ ມີແຕ່ວ່າລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເນາະ. ຂຶ້ນປ້າຍທະບຽນໃໝ່ນ້ອງປັອບກັນເນາະ. ດຽວກໍຕິດຕາມເບິ່ງທາງເຮືອນຊານນຳກັນອີກຕໍ່ໄປກັບພີ່ນ້ອງເນາະ ວ່າຊິຈັ່ງໃດຕໍ່. ຊ່າງເພິ່ນກໍກຳລັງເລີ່ມປູກ ກຳລັງເລີ່ມຈັດແຈງເລື່ອງມັດເລື່ອງຫຍັງເຊື່ອມໃສ່ຢູ່ເນາະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີ ນຳກັນເບິດສູ່ຄູ່ສູ່ຄົນເນາະ. ບາຍບາຍເນາະ ສະບາຍດີ.